ຄລິບນີ້ເຮົາຈະມາສະຫຼຸບຄ່າໃຊ້ຈ່າຍໃນການເດີນທາງໄປທ່ຽວເມືອງເຟືອງ 2 ມື້ 1 ຄືນດ້ວຍລົດຈັກ. ມາເບິ່ງວ່າຄ່າໃຊ້ຈ່າຍທັງເບິດ, ຄ່ານ້ຳມັນລົດ, ຄ່າອາຫານ, ຄ່າທີ່ພັກ ຈະເບິດເທົ່າໃດ. ເຮົາຕັ້ງງົບໄວ້ 1 ລ້ານກີບ, ຈະຢູ່ບໍ່ 1 ລ້ານກີບນີ້? ສອງຄົນເນາະ, ກິນສອງຄົນ ແລ້ວກະລົດຈັກໜຶ່ງຄັນຊ້ອນກັນໄປ. ແຕ່ວ່າການເດີນທາງຄັ້ງນີ້ມີເພື່ອນຮ່ວມທາງ ກໍຄືເປັນໝູ່ຄົນອາເມລິກາເນາະ, ລາວກໍມີລົດຈັກຄືກັນ, ອອກໄປທົວນຳກັນ. ເອົາ ມາເບິ່ງຄ່າໃຊ້ຈ່າຍເນາະ ຄລິບນີ້ ເພື່ອເປັນຂໍ້ມູນສຳລັບຄົນອື່ນໆ ທີ່ຢາກເດີນທາງໄປທ່ຽວດ້ວຍລົດຈັກ. ແຕ່ວ່າເສັ້ນທາງທີ່ເຮົາໃຊ້ນີ້ກໍຄື ອອກຈາກນະຄອນຫຼວງວຽງຈັນ ໂດຍທີ່ຕັ້ງຈຸດຢູ່ທີ່ແຖວປະຕູໄຊ ອອກໄປທາງເມືອງສັງທອງ ລຽບໄປຕາມເສັ້ນທາງແຄມຂອງ ແລ້ວກະໃຊ້ເສັ້ນທາງລັດໄປທີ່ເມືອງເຟືອງ ໄປບ່ອນຈຸດງານບຸນບັ້ງໄຟນີ້ແຫຼະ ແລ້ວກະຢູ່ທ່ຽວບໍລິເວນນັ້ນໜ້ອຍໜຶ່ງ ກ່ອນຈະເດີນທາງກັບອອກມາທາງຫີນເຫີບ ໂພນໂຮງ ແລ້ວກະແວະໄປຫຼິ້ນເຂື່ອນໄຟຟ້າຢູ່ທີ່ທ່າລາດໜ້ອຍໜຶ່ງເນາະ ກ່ອນຈະເດີນທາງກັບອອກມາຕາມເສັ້ນທາງເລກທີ 13. ຖືວ່າເປັນການເປີດປະສົບການໃໝ່ໃນການເດີນທາງ. ທີ່ຈິງເຮົາຕັ້ງໃຈແຫຼະເນາະວ່າຢາກຂີ່ລົດຈັກເລາະຫຼິ້ນຫັ້ນແຫຼະ, ເອົາລົດໃຫຍ່ໄປກໍໄດ້ຄືກັນ ແຕ່ວ່າລົດຈັກກໍມ່ວນແນວໜຶ່ງເນາະ, ກໍເລີຍວ່າພາກັນລອງເບິ່ງ. ມາເບິ່ງງົບປະມານເດີ ບັດນີ້ສະຫຼຸບຄ່າໃຊ້ຈ່າຍໃຫ້ເບິ່ງເນາະ. ກໍຄືເວົ້າເນາະ ເຮົາຕັ້ງງົບໄວ້ທຳອິດແມ່ນ 1 ລ້ານກີບ. ທຳອິດຄ່າໃຊ້ຈ່າຍທີ່ເກີດຂຶ້ນນີ້ກໍຊິມີຄ່ານ້ຳມັນນີ້ແຫຼະ, ແຕ່ວ່າທຳອິດນີ້ເຮົາເຕີມເຕັມໄວ້ກ່ອນເນາະ, ຈົນກວ່າຈະເຕີມຄັ້ງຕໍ່ໄປ ເຕີມໃຫ້ເຕັມຄືນ ຈັ່ງໄລ່ເປັນຄ່າໃຊ້ຈ່າຍ ເປັນການໃຊ້ນ້ຳມັນວ່າຊັ້ນຊະເນາະ, ເປັນຄ່ານ້ຳມັນ. ເຕີມທຳອິດນີ້ກໍບໍ່ໄລ່ແລ້ວເນາະ, ຕ້ອງໄປໄລ່ຄັ້ງຕໍ່ໄປ. ເຮົາເລີ່ມຕົ້ນໃສ່ນ້ຳມັນເຕັມຖັງຢູ່ທີ່ປ້ຳນ້ຳມັນ ປຕທ PTT ຢູ່ບ້ານນາໄຊເນາະ, ໃສ່ເຕັມເລີຍ ແລ້ວກໍຕັ້ງທຣິບໄວ້ ຕັ້ງເປັນ 00 ໄວ້ເນາະ. ການເດີນທາງຄັ້ງນີ້ໃຊ້ໄລຍະທາງຢູ່ 381 ກິໂລແມັດ. ອັນນີ້ຄືຈຸດໄລ່ເງິນທຳອິດ, ເຮົາມາແວ່ກິນກາເຟຢູ່ອາມາຊອນ ຢູ່ແຖວແຄມຂອງເນາະ, ເພາະວ່າມິສເຕີດຶກລາວລໍຖ້າຢູ່ນີ້ ກໍເລີຍວ່າ ເອົາ ມາຫາລາວຢູ່ນີ້ ແລ້ວກະເຮົາຂໍເຕີມພະລັງດ້ວຍກາເຟຈັກຈອກກ່ອນເດີນທາງເນາະ. ກາເຟ 78 ພັນ. ໃນລະຫວ່າງການເດີນທາງໄປເນາະ ເຮົາກໍຈະເອົາພາບໃນຈຸດຕ່າງໆມາປະກອບໃສ່ກັບເນື້ອຫາໃນການຄິດໄລ່ຄ່າໃຊ້ຈ່າຍເນາະ. ເດີນທາງໄປຄັ້ງນີ້ກໍຖືວ່າມ່ວນພໍສົມຄວນເນາະ, ເມື່ອຍກໍຈອດພັກ ຢາກກໍຈອດ ຢາກກິນຫຍັງກໍຈອດເນາະ ຕາມທາງ ບໍ່ໄດ້ຟ້າວໄດ້ຟັ່ງ ໄປເລື້ອຍໆ. ເຮົາໄປກິນເຂົ້າຢູ່ແຖວບ້ານ ກ່ອນຈະຮອດທາງແບ່ງໄປເມືອງເຟືອງເນາະ. ໄປເມືອງເຟືອງ ມາແວ່ປ້ຳຢູ່ແຖວເມືອງສັງທອງ ທາງໄປເນາະ ບໍ່ແມ່ນຕົວເມືອງແທ້. ຈຸດທີ່ເຮົາມາແວ່ປ້ຳນີ້ກໍຄືແວ່ເຂົ້າຫ້ອງນ້ຳຊື່ໆເນາະ, ຍັງບໍ່ມີຄ່າໃຊ້ຈ່າຍເພີ່ມເຕີມ. ເຮົາກໍພາກັນຂີ່ລົດຈັກໄປເລື້ອຍໆ. ການທຳຄວາມໄວກໍປະມານ 50 ຫາ 60 ກິໂລແມັດຕໍ່ຊົ່ວໂມງ, ບໍ່ໄດ້ຂີ່ໄວປານໃດເນາະ, ຂີ່ເພື່ອຊົມວິວ ເບິ່ງວິວແຄມຂອງ ແລ້ວກະເບິ່ງວິຖີຊີວິດຊາວບ້ານຕາມແຄມທາງນະ. ໂອ້ ມັນສຸດຍອດອີ່ຫຼີເດີ. ຖ້າວ່າໃຜຢາກມາທາງເສັ້ນນີ້ ຖືວ່າແນະນຳເລີຍ. ເມື່ອເຮົາຂີ່ລົດອອກມາໄດ້ປະມານ 100 ກິໂລແມັດເນາະ ເມື່ອຍ ຫິວນ້ຳ ກໍເລີຍມາຈອດພັກລົດ ແລ້ວກະຊື້ນ້ຳກິນ. ຖືວ່າເປັນຈຸດທີສອງທີ່ໄດ້ໃຊ້ຈ່າຍເງິນຊື້ນ້ຳດື່ມ ແລ້ວກະເຄື່ອງດື່ມຊູກຳລັງເນາະ ເບິດໄປ 27 ພັນກີບ. ລວມຄ່າໃຊ້ຈ່າຍກະຕົກຢູ່ 105 ພັນກີບ. ຊື້ນ້ຳເທົ່າໃດນີ້? 27 ເນາະ. ເອົາ ອັນນີ້ເຮົາຊື້ເພື່ອຄົນອາເມລິການຳເນາະ, ບໍ່ແມ່ນຊື້ໃຫ້ແຕ່ເຮົາ ນ້ຳຕຸກໜຶ່ງດອກ ບໍ່ຫຼາຍ. ແວ່ກິນນ້ຳນີ້ກ່ອນເດີ ເຮົາຊິໃຫ້ເບິ່ງເດີທ່ານຜູ້ຊົມ ນ້ຳມັນອອກມາຈາກວຽງຈັນນີ້ເບິດໄປເທົ່າໃດລະ. ໂອ້ ພໍດີ 100 ກິໂລແມັດ ພໍດີ 100 ກິໂລແມັດເດ້ ສະເລ່ຍອັດຕາ 48 ກິໂລແມັດຕໍ່ 1 ລິດ. ນ້ຳມັນໃສ່ເຕັມ ເຮົາກໍບົກໄປ 1 ຂີດເນາະ ເທົ່າກັບ 1 ລິດ ຫຼື ລິດປາຍວ່າ 1 ຂີດເດ້. ກິນນ້ຳເຊົາເມື່ອຍແລ້ວ ເຮົາກໍພາກັນເດີນທາງຕໍ່ໄປອີກເນາະ ຂີ່ລົດຈັກໄປອີກປະມານ 4 ກິໂລແມັດ ກະໄປຮອດທາງແບ່ງເຂົ້າໄປທາງເມືອງເຟືອງ. ແຕ່ວ່າພໍດີເຫັນຮ້ານຂາຍເຝີ ກໍເລີຍວ່າຫິວເຂົ້າແລ້ວເນາະ ຍັງບໍ່ທັນໄດ້ກິນເຂົ້າແຕ່ເຊົ້າໆ ກິນແຕ່ກາເຟ ກໍເລີຍວ່າກິນເຝີສາກ່ອນ. ນີ້ສະປອນເຊີ ຕົວນີ້ຈັ່ງແມ່ນບໍ່? ນີ້ສະປອນເຊີນີ້ ບໍ່ລະລາຍຕາເນາະ ບໍ່ເຫັນສະປອນເຊີ ເຫັນສີເຫຼືອງຄືກັນແຫຼະ ສີເຫຼືອງເອົາເລີຍ. ໄດ້ກິນສະປອນເຊີແລ້ວບັດນີ້. ເຝີ ເຝີ ເປັນຈັ່ງໃດ? ເຂົ້າປຽກ ອັນນີ້ເຂົ້າປຽກ. ເອົາ ສະປອນເຊີໜຶ່ງ ມື້ນີ້ໄລ່ເພີ່ມໄປອີກ ຄ່າອາຫານເນາະ ເຝີຖ້ວຍ 50 ສອງຖ້ວຍ 100,000 ອັນນີ້ໜ້າຈະຕຸກລະ 10 ພັນ 30 ໄດ້ອັນນີ້ ຖືວ່າເບິດໄປ 130,000 ເນາະ ຢູ່ຮ້ານນີ້. ລວມຄ່າໃຊ້ຈ່າຍທີ່ອອກມາແຕ່ວຽງຈັນເນາະ ຕອນນີ້ເບິດໄປແລ້ວ 235,000 ເຮົາກະກຽມຕົວເດີນທາງກັນຕໍ່ເນາະ ຫຼັງຈາກອີ່ມໜຳສຳລານແລ້ວ ມີເຫື່ອມີແຮງ. ຈາກຈຸດນີ້ໄປຮອດເມືອງເຟືອງນີ້ປະມານ ຮອດວັດສິນໄຊເນາະ ຈຸດວັດສິນໄຊ ບໍ່ແມ່ນແຖວຕົວເມືອງເຟືອງແທ້ ປະມານ 60 ກວ່າກິໂລແມັດນີ້ແຫຼະເນາະທ່ານຜູ້ຊົມ ເພື່ອຈະໄປເບິ່ງບັ້ງໄຟເນາະ ຈຸດປະສົງນະ ບຸນບັ້ງໄຟເດ້ ມີບຸນບັ້ງໄຟຢູ່ເມືອງເຟືອງ. ໃນລະຫວ່າງທາງໄປ ເຮົາກະຍັງບໍ່ມີຄ່າໃຊ້ຈ່າຍເພີ່ມເຕີມເນາະ ແລ້ວກະຂີ່ໄປເລື້ອຍໆ ປະມານ 1 ໂມງກວ່າໆ ພໍດີມາຮອດເມືອງເຟືອງບາດນີ້ ຮອດງານບຸນແລ້ວກະພາກັນຫາບ່ອນຝາກລົດເດ້ບາດນີ້ ຝາກລົດຈັກເນາະ ລົດໃຫຍ່ນີ້ຊິປະມານ 50 ພັນເນາະ ລົດຈັກນີ້ແມ່ນຄັນໜຶ່ງ 30 ແຕ່ວ່າຈຸດນີ້ເຮົາຈ່າຍສອງຄັນເລີຍເນາະ ຈ່າຍເຜື່ອໝູ່ຄົນອາເມລິການຳ ກະລວມຄ່າໃຊ້ຈ່າຍຈຸດນີ້ແມ່ນຄ່າຝາກລົດເນາະ 60 ພັນກີບ. ຝາກລົດຈັກຄັນລະ 30 ມາຮອດງານບຸນແລ້ວເດ້ນີ້ ນີ້ບ່ອນຈູດບັ້ງໄຟ. ຢູ່ນີ້ສຽບອີກ 40 ພັນ ຜ້າເຢັນ. ເອົາ ຮ້ອນແຮງ ຮ້ອນແຮງຈົນຫຼົງແຫຼະ ຊື້ຜ້າເຢັນ ຮ້ອນຫຼາຍ ຮ້ອນຫຼາຍ. ໄປແລ້ວພຸ້ນນະ ໂອ້ ບັ້ງໃຫຍ່ຂະໜາດເລີຍ. ຫຼັງຈາກເບິ່ງບັ້ງໄຟ ທ່ຽວຊົມເບິ່ງພະຍາຄັນຄາກ ການປະດັບປະດາເອ້ຍ້ອງບັ້ງໄຟ ແລ້ວກໍຍັງມີອີກຫຼາຍໆບັ້ງ ເຮົາກໍເບິ່ງປະມານຫ້າຫົກບັ້ງນີ້ແຫຼະເນາະທ່ານຜູ້ຊົມ ກໍເລີຍພາກັນອອກໄປຕໍ່ ຫິວເຂົ້າ ໄປຫາກິນເຂົ້າບາດນີ້ ເບິ່ງຄ່າໃຊ້ຈ່າຍຕອນກິນເຂົ້າເນາະ. ຫິວເຂົ້າແຮງ ລືມຖ່າຍໃຫ້ເບິ່ງ ກິນຈົນເບິດ ຫິວເຂົ້າ ກິນເຝີຖ້ວຍໜຶ່ງກ່ອນເຂົ້າມາທາງແບ່ງ ແລ້ວກະມານີ້ ລາບງົວ ຕົ້ມໄກ່ ຕົ້ມເກົາເຫຼົາ ກັບນ້ຳດື່ມເນາະ. ມິສເຕີດັກລາວຈ່າຍຊ່ອຍ 100,000 ບໍ່ຮູ້ເທົ່າໃດ ຖ້າເບິ່ງບິນກັນ. ເອົາ ມາຫ້ອງອີກແລ້ວ ອັນນີ້ເນາະ 445,000 ຖືວ່າເປັນຄາບອາຫານທີ່ກິນແພງທີ່ສຸດໃນການເດີນທາງຄັ້ງນີ້. ທຳອິດ ມິສເຕີດັກລາວວ່າຈະຈ່າຍ 100,000 ເນາະ ພໍດີເຫັນບິນມາ ລາວຈ່າຍເພີ່ມອີກ 200,000 ຖືວ່າເປັນ 300,000 ທີ່ລາວຈ່າຍ ເຮົາກະຈ່າຍແຕ່ 145,000 ກີບ ຖືວ່າຈະໄປລວມເຂົ້າໃນຄ່າໃຊ້ຈ່າຍຂອງເຮົາເນາະ. ທຳອິດເຮົາກະຄິດວ່າຈະນອນເມືອງເຟືອງຫັ້ນແຫຼະເນາະທ່ານຜູ້ຊົມ ແຕ່ວ່າ ເຮືອນໜ່ວຍຄັກແທ້ ບ້ານພັກ ເຮືອນພັກ ໂຮງແຮມຕ່າງໆ ເຕັມເບິດເລີຍ ກໍເລີຍພາກັນອອກມາຫີນເຫີບ ຄິດວ່າຈະມີບ້ານພັກ ຫຼືວ່າໂຮງແຮມແຖວນີ້ທີ່ວ່າເປັນຕາພັກເນາະ. ກາຍມາແຖວນີ້ກໍພໍດີເຫັນຮ້ານຂາຍປາເງາະຄິດຢາກ ກໍເລີຍຈັດໄປ 2 ກິໂລເນາະ. ແຖວນີ້ຫາໝາກເງາະແຊບໆເນາະ. ໝາກເງາະເຂົາເຈົ້າເປືອກບາງ ແລ້ວກະມີນວນຫຼາຍ ລົດຊາດອອກຫວານໆເນາະ ລາຄາກິໂລລະ 25,000 ກີບ. ຖ້າວ່າໜ່ວຍງາມຂຶ້ນໄປອີກກະ 30 35 ແລ້ວແຕ່ເກຣດມັນເນາະ. ເຮົາກະຈັດໄປເບິດຢູ່ນີ້ 60,000 ກີບ ຖືວ່າລວມເຂົ້າໄປໃນຄ່າໃຊ້ຈ່າຍຂອງເຮົາໃນຄັ້ງນີ້. ປາສະຈາກບໍ່ໄດ້ເນາະ ໄປຫຼິ້ນໄປທ່ຽວ ເມື່ອຍແລ້ວກະຫິວຢາກ ບາດນີ້ເຫັນຫຍັງກະຢາກໄດ໋ ບາດນີ້ໄດ້ຊື້. ຕອນນີ້ລວມຄ່າໃຊ້ຈ່າຍທັງເບິດທີ່ໃຊ້ຈ່າຍຜ່ານມາເນາະ ນັບຕັ້ງແຕ່ທຳອິດມາຮອດຕອນນີ້ ຕົກຢູ່ 540,000 ກີບແລ້ວທ່ານຜູ້ຊົມ. ແລະ ຫຼັງຈາກນີ້ເນາະ ເຮົາກະວ່າຈະເດີນທາງຕໍ່ອອກໄປທີ່ໂພນໂຮງເລີຍ ເພາະວ່າເບິ່ງບ້ານພັກເຮືອນພັກແຖວນີ້ຄືວ່າບໍ່ມີບ່ອນເປັນຕາພັກຫັ້ນນະ. ອີກຢ່າງແຖວນີ້ກະບໍ່ມີແນວຫຼິ້ນແນວຫຍັງແລ້ວເນາະ ຄິດວ່າຊິເດີນທາງຕໍ່ ແລ້ວກະອາດຈະມີແຜນໄປທ່ຽວໝ່ອງອື່ນອີກໃນມື້ອື່ນ. ຄ່າໃຊ້ຈ່າຍເຮົາເພີ່ມອີກແລ້ວເນາະ ໃສ່ນ້ຳມັນ 100,000 ແລ້ວກະຊື້ຢາສີຟັນອີກ. ອັນນີ້ຄືຄ່າໃຊ້ຈ່າຍທີ່ເກີດຂຶ້ນຢູ່ທີ່ເມືອງໂພນໂຮງເນາະ ລວມທັງເບິດຕົກຢູ່ 832,000 ກີບແລ້ວຕອນນີ້. ແລະ ຕື່ນມາຕອນເຊົ້າເນາະ ເຮົາກະກຽມເຄື່ອງກຽມຂອງຊິອອກເດີນທາງຕໍ່ ຕັ້ງໃຈກັນວ່າຈະອອກໄປທີ່ເຂື່ອນນ້ຳງື່ມ 1 ຢູ່ທີ່ທ່າລາດນັ້ນແຫຼະທ່ານຜູ້ຊົມ ເພາະວ່າມັນຢູ່ໃນລະຫວ່າງທາງເມືອຢູ່ແລ້ວເນາະ ຈະເດີນທາງເມືອວຽງຈັນເລີຍ ກະຄືວ່າບໍ່ມີຫຍັງເກີດຂຶ້ນຫັ້ນນະ ກະເລີຍຕ້ອງໄປຫາບ່ອນແວະຈັກໜ່ອຍ. ລະຫວ່າງທາງໄປທີ່ທ່າລາດກະມາແວ່ກິນກາເຟເນາະ ດັກລາວຢາກກິນກາເຟ ແຕ່ວ່າຢູ່ໃນຈຸດນີ້ກະບໍ່ຫຼາຍເນາະຄ່າໃຊ້ຈ່າຍ ກາເຟຈອກລະ 20,000 ກີບ ແຕ່ວ່າເຮົາບໍ່ໄດ້ລວມເຂົ້າໃນຄ່າໃຊ້ຈ່າຍຂອງເຮົາ ເພາະວ່າດັກລາວເປັນຄົນຈ່າຍ. ຈາກນັ້ນເຮົາກະເດີນທາງຕໍ່ໄປຕາມເສັ້ນທາງນີ້ເລີຍ ອອກໄປທີ່ທ່າລາດ. ເສັ້ນທາງດີຂະໜາດເດີ ໃຜຢາກມາທ່ຽວນີ້ທ່ານຜູ້ຊົມ ລົດເກັງ ລົດກະບະ ລົດຈັກມາໄດ້ສະບາຍ. ແລະ ແລ້ວເຮົາກະມາຮອດຕະຫຼາດທ່າລາດ. ເຂດນີ້ເຮົາຄິດວ່າຂຶ້ນກັບໂພນໂຮງ ທີ່ຈິງບໍ່ແມ່ນເນາະ ຂຶ້ນກັບເມືອງແກ້ວອຸດົມ. ມາແວ່ກິນເຝີ ຖືວ່າເປັນອາຫານເຊົ້າເຮົາອັນນີ້. ນີ້ກະມີເຝີ ເຂົ້າປຽກ ຫຍັງຕ່າງໆເນາະ. ສຳລັບອາຫານເຊົ້າເນາະ ນ້ຳດື່ມ ກາເຟ ຢູ່ຈຸດນີ້ເຮົາກະໃຊ້ຈ່າຍໄປຢູ່ 116,000 ກີບ. ຍ່ອຍເຈັບກະເພາະ ອາຫານສຳລັບນັກເດີນທາງກະເປັນອາຫານງ່າຍໆເນາະ ໄວໆ ອາດຊິເປັນເຝີ ເຂົ້າປຽກ ຫຼືວ່າເຂົ້າລາດໜ້າບໍ ແນວກິນງ່າຍໆ ໄປໄວເນາະ. ກິນເຂົ້າເຊົ້າແລ້ວ ເຮົາກະພາກັນມາເລາະຕະຫຼາດໜ້ອຍໜຶ່ງ. ຍ່າງໄປຍ່າງມາກະເຫັນໝາກສາລີ ກະຈັດໄປອີກ 20,000 ກີບສຳລັບຢູ່ຈຸດນີ້. ນີ້ແຫຼະໝາກສາລີ ເອົາໂລດ ຢາກກິນແລ້ວເອົາໂລດ ກິນ. ອອກຈາກຕະຫຼາດ ເຮົາອອກໄປທີ່ຫຼັງເຂື່ອນທ່ານຜູ້ຊົມ. ຈຸດນີ້ຈະເປັນຈຸດເກືອປາ ຖ້າວ່າຢາກເບິ່ງປາກະຄືໄດ້ຊື້ຫົວອາຫານໄປເກືອ ແລະ ຢູ່ຈຸດນີ້ເຮົາກະບໍ່ໄດ້ຊື້ຫຍັງຫຼາຍ ຊື້ແຕ່ຫົວອາຫານເນາະ. ຢາກເບິ່ງປາ 10,000 ກີບຢູ່ຈຸດນີ້ ຈ່າຍໄປ. ເກືອປາແລ້ວກະຂໍຖ່າຍຮູບເປັນທີ່ລະນຶກໜ້ອຍໜຶ່ງເນາະ. ຢູ່ຈຸດນີ້ເນາະ ເວລານ້ຳຫຼາຍໆ ຊ່ວງເດືອນ 9 ເດືອນ 10 ຖ້າວ່ານ້ຳຢູ່ໃນເຂື່ອນຫຼາຍ ເຂົາເຈົ້າຈະປ່ອຍເຂື່ອນອອກມາ ເຮົາຈະເຫັນນ້ຳຟົ້ງອອກມາບໍລິເວນຫຼັງເຂື່ອນນີ້ງາມຂະໜາດເລີຍເນາະ. ຫຼັງຈາກເກືອປາແລ້ວ ເຮົາກະລົງໄປຈຸດໜ້າເຂື່ອນ. ຈຸດນີ້ຈະມີການບໍລິການລ່ອງເຮືອ ຫຼືວ່າລົງໄປກິນເຂົ້າກະໄດ້ ແຕ່ວ່າເຮົາຫາກະກິນເຂົ້າມາເນາະ. ເຮືອເຮົາກະໄປລ່ອງມາແລ້ວຄັ້ງກ່ອນນີ້ ຫວ່າງບໍ່ດົນມານີ້ ກະເລີຍວ່າບໍ່ໄດ້ໄປລ່ອງເຮືອ ບໍ່ໄດ້ກິນເຂົ້າຫຍັງເລີຍ ແລ້ວກະກັບອອກມາທາງຂົວມາລີນີເນາະ. ຢູ່ຈຸດນີ້ແມ່ນເສຍຄ່າໃຊ້ຈ່າຍຢູ່ 6,000 ກີບ ຄ່າລົດຈັກ. ທຳມະດາກະຄັນໜຶ່ງ 3,000 ເນາະ ເຮົາຈ່າຍໃຫ້ດັກແດ່ 3,000 ທັງເບິດກະເປັນ 6,000. ໃນການເດີນທາງກັບມາທີ່ນະຄອນຫຼວງວຽງຈັນກະເມື່ອຍອີກເນາະ ພໍດີຕອນທ່ຽງເລີຍ ອາກາດຮ້ອນ ມາແວ່ນັ່ງກິນຊາຂຽວຄົນລະຈອກ. ຢູ່ຈຸດນີ້ມີຄ່າໃຊ້ຈ່າຍກະຄືທັງເບິດສອງຈອກກະຄື 84,000 ກີບ. ຖືວ່າລວມເຂົ້າມາອີກແລ້ວໃນຄ່າໃຊ້ຈ່າຍຂອງເຮົາໃນຄັ້ງນີ້. ອັນນີ້ຖືວ່າໜ້າຈະເປັນບິນເກືອບສຸດທ້າຍແລ້ວເນາະ ໃນການໃຊ້ຈ່າຍຄັ້ງນີ້. ທີ່ເຫຼືອກໍໜ້າຈະເປັນຄ່ານ້ຳມັນ ເວລາເຮົາກັບມາທີ່ປາຍທາງ ກໍຄືນະຄອນຫຼວງວຽງຈັນ. ເຮົາມາເບິ່ງຄ່ານ້ຳມັນເຮົາເນາະບາດນີ້. ຈົບທຣິບການເດີນທາງໄປເມືອງເຟືອງກັບມາ ໃສ່ນ້ຳມັນເຕັມຖັງຄືນ ພໍດີເບິດໄປຢູ່ ຄັ້ງທຳອິດ 100,000 ເນາະ, ຄັ້ງທີສອງ 135,000 ພໍດີເບິດ 235,000. ໄລຍະທາງທີ່ໄປຕອນເຕີມນ້ຳມັນນີ້ກໍຄື 381.2 ກິໂລແມັດເນາະ. ອັດຕາການສິ້ນເປືອງລົດ ADV 160 50 ກິໂລແມັດຕໍ່ລິດ. ເອົາ ນີ້ກໍຄືທັງເບິດຄ່າໃຊ້ຈ່າຍຂອງເຮົາ, ເຮົາລິສມາໃຫ້ເບິ່ງເລີຍທ່ານຜູ້ຊົມ. ມີທັງເບິດ 16 ລາຍການ ຖືວ່າຫຼາຍພໍສົມຄວນ. ລວມທັງເບິດແລ້ວກໍຕົກຢູ່ 1,203,000 ກີບ ໃນການໃຊ້ຈ່າຍຄັ້ງນີ້.